ຊິມາຕອບຄຳຖາມອີກແລ້ວເດີທຸກຄົນເດີ. ກໍຄືມີຄົນຫັ້ນແຊັດ ຫຼືວ່າມີຄົນຫັ້ນຄອມເມັນເນາະທຸກຄົນ, ບໍ່ແມ່ນແຊັດ ຄອມເມັນເຂົ້າມາວ່າ ອ້າຍນີ້ອາຍຸ 60 ປາຍແລ້ວ ລາວວ່າ ແຕ່ເມຍຫັ້ນ 45 ລາວສາມາດແຕັບໄດ້ເດືອນໜຶ່ງຫ້າຫາຫົກເທື່ອ ແຕ່ວ່າເມຍຂອງລາວຫັ້ນບໍ່ຢາກແຕັບ ທັງໆທີ່ເມຍລາວຫັ້ນອາຍຸໜ້ອຍກວ່າເນາະ, ທັງໆທີ່ເມຍລາວອາຍຸໜ້ອຍກວ່າ ແລະ ບັດນີ້ຄວາມໝາຍຂອງລາວຄືແບບວ່າລາວຢາກແຕັບ ແຕ່ເມຍລາວບໍ່ໃຫ້ແຕັບເນາະ. ທຸກຄົນ ຕໍ່ໃຫ້ອາຍຸຫຼາຍນີ້ ຜູ້ຊາຍນີ້ ຄວາມຕ້ອງການຂອງເຂົານີ້ມັນສູງເນາະ, ຄວາມຕ້ອງການຢາກແຕັບນີ້ມີຕະຫຼອດຊີວິດໄດ໋ຜູ້ຊາຍເນາະ, ບໍ່ຈຳເປັນຊິວ່າອາຍຸເທົ່ານັ້ນເທົ່ານີ້ ຜູ້ຊາຍຫັ້ນຢາກແຕັບ ຫຼືວ່ານ້ຳອະສຸຈິກໍຍັງມີຜົນແບບວ່າເຮັດໃຫ້ມີລູກໄດ້ຕະຫຼອດຊີວິດເນາະ, ຜູ້ຊາຍນີ້ສາມາດແຕັບໄດ້ຕະຫຼອດຊີວິດເນາະ. ຖາມວ່າເປັນຫຍັງເມຍຂອງລາວຄືບໍ່ຢາກໃຫ້ແຕັບເນາະ? ອັນນີ້ກະຊິໄປວ່າເມຍຂອງລາວຢ່າງດຽວກໍບໍ່ໄດ້, ບາງທີແມ່ນຢູ່ວ່າຜົວຂອງລາວຫັ້ນແຕັບເກັ່ງ ແຕັບເກັ່ງ ແຕ່ແຕັບບໍ່ມີຄຸນນະພາບ ມັນກະບໍ່ມີຜົນເນາະ. ອັນນີ້ເດີ ເຈົ້າຕ້ອງໄປເບິ່ງຄືນໂຕເອງເນາະ, ເຈົ້າຕ້ອງໄປເບິ່ງຄືນໂຕເອງວ່າໂຕເອງຫັ້ນເນາະ ແຕັບດີບໍ່ເນາະ. ນີ້ ບ່ອນນີ້ສຳຄັນໄດ໋ທຸກຄົນ. ບາງຄົນແຕັບໄດ້ ແຕັບເປັນ ແຕັບເກັ່ງ ແຕ່ແຕັບບໍ່ມີຄຸນນະພາບເນາະ. ຖ້າວ່າເຈົ້າແຕັບໄດ້ ແຕັບເກັ່ງ ແຕ່ແຕັບບໍ່ມີຄຸນນະພາບນີ້ ຜູ້ຍິງເຂົາຈະເກີດຄວາມເບື່ອໜ່າຍເນາະ, ຜູ້ຍິງເຂົາຈະເກີດຄວາມເບື່ອໜ່າຍ ແລະ ເຂົາຈະບໍ່ຢາກແຕັບ. ເຂົາເຫັນໜ້າເຈົ້າ ເຂົາກໍຊັງແລ້ວເນາະ ຖ້າວ່າເຈົ້າແຕັບບໍ່ເປັນ ແຕັບບໍ່ມີຄຸນນະພາບເນາະ. ແຕັບມີຄຸນນະພາບຈັ່ງໃດ? ຫຼາຍໆຄົນກໍຊິຖາມບາດນີ້ເນາະ. ແຕັບທີ່ມີຄຸນນະພາບນີ້ເດີທຸກຄົນເນາະ, ທຸກຄັ້ງທີ່ແຕັບນີ້ຕ້ອງມີການເລົ້າໂລມ, ຂ້ອຍກໍບອກຫຼາຍໆຄລິບແລ້ວ, ຕ້ອງມີການເລົ້າໂລມ, ຕ້ອງມີການດູດ, ຕ້ອງມີການເລຍເນາະ, ຕ້ອງມີການສຳຜັດ ກ່ອນທີ່ຈະສຽບໃສ່ເນາະທຸກຄົນເນາະ. ຕ້ອງໃຫ້ຜູ້ຍິງຫັ້ນມັນເກີດອາລົມສາກ່ອນ, ມັນເກີດອາລົມພ້ອມທີ່ຈະປະທະສາກ່ອນ ຈັ່ງຄ່ອຍສຽບໃສ່ເນາະທຸກຄົນເນາະ, ຈັ່ງຄ່ອຍສອດໃສ່. ຖ້າວ່າຜູ້ຍິງເຂົາບໍ່ມີອາລົມ, ເຂົາບໍ່ມີອາລົມຮ່ວມມາ ເຈົ້າຖອດເສື້ອຜ້າແລ້ວກໍສຽບໃສ່ເລີຍ. ແມ່ນຢູ່ແລກໆນະ ເຂົາໃຫ້ຄວາມຮ່ວມມືເນາະ, ແລກໆເຂົາໃຫ້ຄວາມຮ່ວມມື, ແນ່ນອນເຂົາໃຫ້ຄວາມຮ່ວມມື, ແຕ່ພໍເຫິງໄປ ເຫິງໄປ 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 ຜູ້ຍິງເຂົາຈະເກີດຄວາມເບື່ອໜ່າຍເນາະ, ຜູ້ຍິງຈະເກີດຄວາມເບື່ອໜ່າຍ ແລ້ວກໍເຮັດໃຫ້ເຂົາຫັ້ນເບື່ອຂີ້ໜ້າຜົວ, ບໍ່ຢາກໃຫ້ຜົວເຂົ້າໃກ້ ຜູ້ບາງຄົນເນາະ, ຜູ້ບາງຄົນແຍກຫ້ອງກັນນອນເນາະ. ອັນນີ້ຍ້ອນເຫດຜົນນີ້ເດີ, ຜູ້ຊາຍຕ້ອງໄປເບິ່ງຄືນເນາະ, ຜູ້ຊາຍຕ້ອງໄປເບິ່ງຄືນ. ຖ້າເຈົ້າມີພຶດຕິກຳແບບທີ່ຂ້ອຍເວົ້າມາເນາະ, ແບບທີ່ຂ້ອຍເວົ້າມາ, ແຕັບຍາມໃດກະບໍ່ມີການເລົ້າໂລມ, ບໍ່ມີການດູດ, ບໍ່ມີການເລຍ, ບໍ່ມີການເລົ້າໂລມກ່ອນ, ເຮັດໃຫ້ເຂົາເກີດອາລົມກ່ອນ ແລ້ວສຽບໃສ່ເລີຍ, ແນ່ນອນເມຍເຈົ້າເນາະ ບໍ່ໃຫ້ເຈົ້າແຕັບແນ່ນອນເນາະທຸກຄົນເນາະ.